ະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ທິບນີ້ທິບເຂົາມີຂ່າວດີມາແຈ້ງພີ່ນ້ອງ ກໍຄືເຄສທີ່ຊ່ວຍພໍ່ລຳໄຊຍະລາດຕາມຫາພີ່ນ້ອງທາງຝັ່ງໄທ ກໍຄືຊື່ອານົງ ພິມສະຫວັດ ຫຼືວ່າພີ່ນ້ອງຢູ່ທີ່ບ້ານຂຸມເງິນ ຕຳບົນຂຸມເງິນ ອຳເພີເມືອງ ຈັງຫວັດຍະໂສທອນນັ້ນເອງພີ່ນ້ອງ ທີ່ລົງໄປ ລົງປະກາດຕາມຫາປະມານສອງສາມສີ່ຫ້າມື້ກ່ອນນີ້. ຕອນນີ້ແມ່ນເຈີແລ້ວພີ່ນ້ອງ ດີໃຈ ຕື່ນເຕັ້ນແຮງ. ພໍ່ລຳ ໄຊຍະລາດ ບ້ານໂພວາ ເມືອງມະຫາໄຊ ແຂວງຄຳມ່ວນ ອາຍຸ 66 ປີ ແມ່ຊື່ຍາຍນ້ອຍ ຫຼັກແກ້ວ ເປັນຄົນໄທມາເອົາຜົວຢູ່ລາວ. ຜູ້ທີ່ວ່າເພິ່ນຢາກຕາມຫາກໍຄືຊື່ອານົງ ພິມສະຫວັດ ອາຍຸປະມານ 50 ປາຍປີ ຊື່ຫຼິ້ນຊື່ໂໜ່ງ ລູກຍາຍອອນ ຫຼືວ່າເປັນລູກຂອງຍາຍອອນ ພິມສະຫວັດ ເປັນຫຼານຂອງຍາຍພວງ ຫຼັກແກ້ວ ຢູ່ບ້ານຂຸມເງິນ ຕຳບົນຂຸມເງິນ ອຳເພີເມືອງ ຈັງຫວັດຍະໂສທອນ. ເຄສນີ້ເນາະພີ່ນ້ອງ ຫຼັງຈາກທີ່ວ່າໄດ້ຂໍ້ມູນມາ ທິບກະຕິດຕໍ່ຕາມຂໍ້ມູນທີ່ໄດ້ມາ ແຕ່ວ່າບັງເອີນບໍ່ແມ່ນ ອັນນັ້ນລອບໜຶ່ງບໍ່ແມ່ນ ກໍຄືເພິ່ນຢູ່ທີ່ຫົວຫີນ ອາດຈະແບບວ່າມີຂໍ້ມູນຕົງກັນຊື່ໆ. ແລ້ວຕໍ່ມາກັບຫາຂໍ້ມູນທາງຍະໂສທອນອີກ ທ່ຽວນັ້ນ ຫາຂໍ້ມູນໂຕນີ້ຄິດວ່າໜ້າຈະແມ່ນລະເດ້ ຢູ່ທີ່ຍະໂສທອນອັນນີ້ ແຕ່ວ່າປາກົດວ່າຊື່ຄືກັນຊື່ໆ ແຕ່ວ່າບໍ່ແມ່ນ ຫຼືວ່າຂໍ້ມູນຄືກັນແຕ່ບໍ່ແມ່ນ. ແລ້ວມື້ນີ້ແມ່ນທາງລູກຂອງແມ່ອານົງໄດ້ຕິດຕໍ່ມາ ແລ້ວຕອນນີ້ເຮົາກະຕຽມຊິປະຊຸມສາຍເດີພີ່ນ້ອງ. ກ່ອນອື່ນໃດໆ ທິບຊິໂທຫາພໍ່ໄຊຍະລາດກ່ອນວ່າເພິ່ນຊິຕື່ນເຕັ້ນບໍ່. ທິບນະຕື່ນເຕັ້ນໄດ໋ດຽວນີ້. ຕອນນີ້ຂໍອະນຸຍາດເພິ່ນບັນທຶກການສົນທະນາແລ້ວເດີພີ່ນ້ອງ. ຕື່ນເຕັ້ນ. ຮັລໂຫຼ ສະບາຍດີພໍ່. ເຈົ້າ ໂດຍ ອໍ ເອົາ ຄືຍິ້ມເປີຍໆແທ້? ຢູ່ເຮືອນ. ອໍ ພວກຢູ່ເຮືອນລະ. ໂດຍ ຄິດວ່າຊິເຫັນຢູ່ບໍ່ຍາດນີ້? ວ່າແລ້ວ ກໍຄິດວ່າແລ້ວວ່າຄືຊິເກັ່ງຢູ່ດອກ ຄວາມເຮັງ FC ເຈົ້າຫຼາຍ FC ລູກຫຼາຍກໍຊິເກັ່ງຢູ່ດອກ ເພາະວ່າເສັ້ນທາງມັນກໍບໍ່ຄ່ອຍສັບສົນປານໃດ. ໂດຍ ເຊື່ອວ່າຊິເຫັນເນາະ ຄືມີຄວາມຫວັງຢູ່ແລ້ວວ່າຊິເຈີແມ່ນບໍ່? ນັ້ນແຫຼະ ມີຄວາມຫວັງຢູ່. ອໍ ຕອນນີ້ໄດ້ຂ່າວແລ້ວ ດຽວອັນຊິໃຫ້ເວົ້າກັບເພິ່ນ. ດີໃຈບໍ່ພໍ່? ດີໃຈ ດົນແລ້ວບໍ່ໄດ້ພົບກັນ 40 ກວ່າປີລະ. 40 ກວ່າປີເນາະ. ແຕ່ກ່ອນເຄີຍແບບວ່າຫາຊ່ອງທາງໃນການຕິດຕໍ່ຢູ່ບໍ່? ກໍຫາເສັ້ນທາງ ເຫັນເຂົາເຈົ້າໄປລົງລາຍການດອນເພັງຊິງທຶນຄົນຢູ່ບ້ານນັ້ນລະ ເດັກນ້ອຍ ຫວ່າງເດືອນກ່ອນ ຄອມເມັນໄປໃສ່ລາຍການດອນເພັງຊິງທຶນ ເຂົາເຈົ້າກໍບໍ່ໄດ້ແນວໃດ ກໍບໍ່ມີຜູ້ຄອມເມັນຕອບມາທາງເນາະ ກໍເລີຍມິດໄປ. ກໍມີໄລຍະປີກ່ອນຫັ້ນເນາະ ມີລົດໄຟໄໝ້ເດ້ ໂດຍ ລົດໄຟໄໝ້ ລົດຢູ່ໃນທົ່ງຫຼາຍໆ ຫຼາຍໆຄັນ ລົດໄຟຢູ່ສົງການປີກ່ອນ ປີກ່ອນນະ. ໂດຍ ແຕ່ໄຟໄໝ້ຢູ່ບ້ານນັ້ນລະ ຢູ່ບ້ານຂຸມເງິນລະ. ອໍ ເພື່ອວ່າຊິເຈີພີ່ນ້ອງແມ່ນບໍ່? ຄອມເມັນໄປ ແຕ່ຄອມເມັນໄປ ແຕ່ຄອມເມັນໄປ ດຽວນັ້ນກໍບໍ່ມີໃຜຕອບມາອີກ ມັນກໍ ອໍ ກໍເລີຍວ່າລອງທາງນີ້ເບິ່ງເນາະ. ລອງທາງນີ້ເບິ່ງ. ໂດຍ ຕິດຕາມມາດົນລະບໍ່? ຕິດຕໍ່ມາກໍເພິ່ງຕິດຕໍ່ເດືອນນີ້ລະ ເດືອນແລ້ວນະ. ຫາກະເບິ່ງເນາະ ຫາກະອັນນັ້ນ. ໂດຍ ພ້ອມ ຕິດຕາມກໍເດືອນປາຍໄດ້ຕິດຕາມມານີ້ກໍ ອໍ ເດືອນປາຍ ເກືອບ 2 ເດືອນລະ. ໂດຍ ແມ່ນ ແບບສ່ວນຫຼາຍກໍເບິ່ງໄປລັກສະນະ ຢາກມັກເບິ່ງລັກສະນະນີ້ນະ. ລູກເພິ່ນ ໄປເບິ່ງອີຕຶ ອໍ ມັກເບິ່ງແນວນີ້ ໄປເບິ່ງອີເຕີອີຈັນນຳ ອີເຕີອີຈັນ ອໍ ນັ້ນກໍ ໂອ້ຍ ໄຫ້ດຸໂພດ ນ້ຳຕາໄຫຼດຸໂພດອັນ. ໂດຍ ລູກເພິ່ນເປັນຄົນຕິດຕໍ່ມານີ້ ເພິ່ນຄືຊິແມ່ນເຫັນວິດີໂອ. ໂດຍ ລູກເພິ່ນ ແມ່ນ ເພິ່ນກໍຊິເຖົ້າແລ້ວ ລູກເພິ່ນກໍຊິບໍ່ເຄີຍເຫັນໜ້າເທື່ອດອກ ເພາະວ່າຕອນເພິ່ນ ຕອນຈາກກັນນະເນາະ ຕອນໜີຈາກກັນນັ້ນກໍ ເພິ່ນກໍຍັງບໍ່ທັນໄດ້ສ້າງຄອບຄົວ ເພິ່ນຍັງເປັນໄວລຸ້ນທຳງານ ເປັນຜູ້ຊ່ວຍໂຮງບານ ເຮັດວ່າຈະໂຕຕອນນະ. ອໍ ຍັງເປັນໄວລຸ້ນ ຍັງເປັນໄວລຸ້ນຢູ່ຕອນນັ້ນ ພໍ່ກໍຍັງເປັນໄວລຸ້ນຢູ່ຕອນ ໄປຢູ່ບ້ານນີ້ຊະ. ອໍ ໄປຢູ່ນຳກັນລະ ຢູ່ເຮືອນຫຼັງດຽວກັນນັ້ນລະ ໂດຍ ແຕ່ວ່າແຍກ ພໍ່ຖືກແມ່ໄປນຳເອົາຊ່ວງນະ ແມ່ຢູ່ພີ້ລະ ໄປນຳເອົາລະກັບມາ ກັບມາກໍມາ ເພິ່ນກໍມາໃຫ້ເຂົາມາເຮັດວຽກນຳລັດນຳຫຼວງເຮົານັ້ນລະ ນຳລັດເຮົາ. ໂອ້ ກັບມາເຮັດວຽກຢູ່ຝັ່ງເຮົາ ຝັ່ງເຮົາ. ໂອ້ ສະແດງວ່າພໍ່ນີ້ໄປຢູ່ພຸ້ນ ແຕ່ວ່າແມ່ຢູ່ພີ້ແມ່ນບໍ່ຕອນນັ້ນ? ແມ່ນລະ. ອໍ ແມ່ຢູ່ພີ້ ພໍ່ລະໄປພຸ້ນ ຢູ່ພຸ້ນ. ອໍ ໄປໄລຍະພໍ່ເວົ້າຫັ້ນລະໄປຢູ່. ໂດຍ ໂອ້ ສະແດງວ່າຕັ້ງແຕ່ ພ.ສ. 2519 ຮອດ ພ.ສ. 2525 ເນາະ ຕາມທີ່ພໍ່ເວົ້າມານະ ແມ່ນຢູ່ພຸ້ນຍາວເລີຍ. ອໍ ຄິດວ່າໄປໃນຊ່ວງນັ້ນເດ້ ເພິ່ນເຂົ້າມາແລ້ວ. ສະບາຍດີ. ສະບາຍດີ. ລູກນາງນົງວະນີ້? ນາງນົງເດ້ນີ້ ນາງນົງເດ້ນີ້ ນາງນົງເດ້ນີ້. ໂອ້ ເຖົ້າແລ້ວເນາະ. ຈື່ບໍ່? ແຈ້ງບໍ່? ຈື່ບໍ່? ຈື່ຢູ່ ຈື່ຢູ່ ເຫັນລູກເພິ່ນ. ດຽວນີ້ຢູ່ໃນເຮືອນຢູ່ບ່ອນເກົ່າ ບ່ອນເກົ່າວະ? ແມ່ນຢູ່ໝ່ອງ ແຕ່ວ່າຕ້ອງເປັນຮ້ານຄ້າ ອັນນັ້ນເປັນບ້ານ. ຍາຍອ່ອນເດ? ຍາຍອ່ອນຕາຍແລ້ວ ຕາຍກ່ອນ. ຍາຍນ້ອຍກໍຕາຍແລ້ວເດີ ຍາຍນ້ອຍກໍ ອັນໄປຢູ່ ໄປເດືອນພຶດສະພານັ້ນ ຂ້ອຍໄປລາວ ໄປນຳຫານັ້ນ. ໂອ້ ມານຳຫາ. ໄປນຳ. ໂອ້ ໄດ້ຍິນ ໄດ້ຍິນ ໄດ້ຍິນຫຼານຢູ່ສະຫວັນນະເຂດບອກເວົ້າຢູ່ວ່າ ມີຄົນຈະໂສນມາຖາມຫາເຈົ້າວ່າ ມາຮອດທ່າຝຣັ່ງແລ້ວກັບວ່າ. ທ່າຝຣັ່ງໄປຢູ່ ບ້ານນ້ອຍຢູ່. ໂອ້ ແມ່ນົງບໍ່ຮູ້ບໍ່? ບໍ່ຮູ້ບ່ອນຢູ່ວ່າຊະ? ອັນ ແມ່ນບໍ່ຮູ້ ອັນ ໄປຕາມວິທະຍຸເກົ່າຄືກັນນະ ໄປນຳ ໄປຮອດວິທະຍຸເກົ່າຢູ່ທ່າແຂກນັ້ນ ເຮືອນເກົ່າຢູ່ທ່າແຂກນັ້ນ ພໍ້ແຕ່ນ້ອງສາວຢູ່ຫັ້ນ. ແມ່ນ ພໍ້ແມ່ໝ່ອມນ້ອຍ ກັບເຮືອນ ເປັນນ້ອງສາວຢູ່ເຮືອນມູນເຮືອນເກົ່ານະ ລຳຕາຍແລ້ວ ໄປພີ້. ໂອ້ ດີໃຈ ດີໃຈ ມື້ວານນີ້ເບິ່ງເພິ່ນໃນເຟສ ເທິງໄຫ້ ກໍດີໃຈຫຼາຍ ດີໃຈຫຼາຍ ແຕ່ພວກພີ່ນ້ອງ ໃຈ ຍາຍອ່ອນກໍເສຍເນາະ ໃນປາກກອງເດ້ ໃນປາກກອງເດ້ ໃນປາກກອງກໍລຸງເກັ່ງກໍຕາຍ ລຸງເກັ່ງກໍຕາຍ ແມ່ລະກອງກໍຕາຍ ພໍ່ນາລີກໍຕາຍ ນາລີກໍຕາຍ ນາສົມກໍຕາຍ. ໂອ້ ຕາພໍ່ນາກັນຢູ່ເຄື່ອງໃນ ຍັງຜູ້ດຽວ ຢູ່ເຄື່ອງໃນຍັງຢູ່ບໍ່? ຮະ? ຍັງນາກັນ. ໂອ້ ຍັງນາກັນຢູ່ເຄື່ອງໃນເນາະ ອຸບົນເນາະ. ໂອ້ ເລື້ອຍຢູ່ກັນຢູ່. ຢາກໄປຫາຢູ່ ແຕ່ວ່າຍັງສາວທຶນຢູ່ເດນີ້ ເງິນພະນັກງານກະສຽນ ບໍ່ພໍຫາຄ່າລົດ. ຂອບຄຸນຫຼາຍໆເດີ ຕາມຫາໃຫ້. ບໍ່ ຄືສົມມຸດວ່າ ອັນທີມງານນະໄປດຸຢູ່ ຄັນໄປທາງນັ້ນ ອັນດຽວຊິບອກ ເຜື່ອວ່າຢາກໄປນຳ. ຜ່ານມານັ້ນ ທ່ຽວໄທຕະຫຼອດຢູ່ ຍະໂສກໍໄປດຸຢູ່. ພາລາວມາແດ່ ແຕ່ດົນລະ ບໍ່ໄດ້ໄປທ່ຽວ. ອໍ ນັ່ງລົດ ກໍໄດ້ ກໍບໍ່ໄກ. ຍະໂສ ຝາກໃຫ້ເພິ່ນມາ ຈາກນະຄອນພະນົມໄປ ຄັນຈາກນະຄອນພະນົມໄປກໍ 200 ກິໂລ ຈຶ່ງຮອດບ້ານ. ທັງຈາກມຸກດາຫານໄປກໍ 150 ປະມານ 150 ກິໂລ. ມາໃຫ້ເພິ່ນເຫັນ. ໂອ້ ແຕ່ວ່າຕອນແມ່ອານຸງມາ ແມ່ອານຸງບໍ່ໄດ້ໃຫ້ຂໍ້ມູນຕິດຕໍ່ໄວ້ບໍ່ຕອນນັ້ນ? ບໍ່. ອໍ ຂຽນເບີໄວ້ຕົ້ນເສົາບ້ານແມ່ໝ່ອມຫັ້ນນະ. ຂຽນເບີໄວ້. ອໍ ກໍໃຫ້ຮັບຮູ້ວ່າຊັ້ນວ່າ. ເພິ່ນນີ້ ເພິ່ນອານຸງນີ້ ເພິ່ນເຄີຍມາສະຫວັນນະເຂດຊຸດໜຶ່ງ ແຕ່ຂ້າຍັງນ້ອຍ. ເຄີຍ ເຄີຍໄປຕອນອົບພະຍົບ ຕອນເຂົາເຈົ້າເປັນໄລຍະສົງຄາມ ເຄີຍໄປຢູ່ສະຫວັນນະເຂດ ພວກເພິ່ນຂ້າມມາຢູ່ສະຫວັນນະເຂດ ຕົວນີ້ນະ ແມ່ນບໍ່ນາງນົງ? ເຫັນປະ ຮູບທີ່ໄປມື້ນັ້ນນີ້ ຖ່າຍຢູ່ບ້ານແມ່ອອກໜ້ອຍ. ຮູບຕອນມາຕອນນັ້ນ ມາຫຼາຍຄົນເຕີບຢູ່ເນາະນີ້ ໄປວາງພູສະພັນ. ມາຫຼາຍຄົນເຕີບເນາະ ໄດ້ມາພົບກັນຊຸດນັ້ນເນາະ ມາຫວ່າງເດືອນພຶດສະພາເນາະ ເດືອນ 5. ໂອ້ ຫວ່າງໃດນີ້ນີ້ບໍ່ 2-3 ເດືອນທີ່ແລ້ວນີ້ບໍ່? ແມ່ນແຫຼະ ແມ່ນ. ໂອ້ ກໍເພິ່ນຮອດຍາຍໄປນຳ ບໍ່ຮູ້ວ່າຍາຍເສຍຫຼືຍັງ ເລີຍໄປນຳ. ຍາຍເສຍໄປໄດ້ 3-4 ໄດ້ 5 ປີແລ້ວ ຍາຍນ້ອຍເສຍນະ ຍາຍນ້ອຍເສຍ 5 ປີ ແລ້ວກໍຕໍ່ມາກັບເມຍຂ້ອຍ ເມຍຂ້ອຍເສຍອີກເດ້ ໄດ້ 3 ປີແລ້ວເມຍຂ້ອຍເສຍ ກໍດຽວນີ້ຢູ່ຜູ້ດຽວ ຢູ່ກັບຫຼານ. ລູກ ລູກເຂົາກໍອອກເຮືອນອອກຊານໝົດແລ້ວ ຍັງເຫຼືອແຕ່ລູກຊາຍ ລູກຊາຍບໍ່ທັນໄດ້ເມຍ ລູກຊາຍຍັງຢູ່. ໂອ້ ຫາກໍຮຽນຈົບມາໄດ້ 3 ປີນີ້ ໄປເຂົ້າເຮັດວຽກຢູ່ບໍລິສັດໃນໃກ້ ຢູ່ໃນບ້ານນີ້ລະ ລູກຊາຍຜູ້ຮຽນຈົບມາໃໝ່ມາ. ເປັນຮຽນວິສະວະກຳໄຟຟ້າຢູ່ສະຫວັນນະເຂດນັ້ນລະ ມາເຮັດວຽກຢູ່ບໍລິສັດນະ. ລູກເຕົ້າເດ ໃຫຍ່ເບິດທຸກຄົນແລ້ວບໍ່? ສ້າງຄອບຄົວບໍ່? ມີ. ໄປເບິ່ງໜ້ານີ້ຄ່ະ. ໂອ້ ສະບາຍດີ ສະບາຍດີ ຫຼານ ຫຼານສາວ. ໂອ້ ຄືກັນເລີຍເນາະ. ໃຫຍ່ເບິດ. ລູກສາວກົກຂ້ອຍກັນ 35 36. ອໍ ເອີ ລຸ້ນດຽວ ລຸ້ນດຽວກັບລູກສາວກົກ ລູກສາວກົກເປັນຄູເດ້. ເປັນຄູ ອັນນີ້ນັກວິຊາການການສຶກສາ ຢູ່ ອບຕ. ອໍ ພາກັນໄຫ້ຢູ່. ບໍ່ຄືເປັນຕຸ່ມເນາະ ພາກັນເຫັນຄລິບເລີຍໄຫ້. ໃຫ້ແດ່ ແຂ້ວມັນຫຼົ່ນ ຂ້ອຍແຂ້ວຫຼົ່ນໝົດແລ້ວນີ້. ປ້າ 40 ປີເນາະ. ເອີ 40 40 ກວ່າປີກັນ. ຄົນໃນໝູ່ບ້ານ ຄົນໃນໝູ່ບ້ານສົ່ງຄລິບມາໃຫ້ຂ້າງບ້ານ ຂ້າງຄລິບມາຫາເຮົາ. ອໍ ສົ່ງຕໍ່ໆ ຄິດວ່າຈັ່ງຊັ້ນ ເພາະວ່າຕາມຫາຢູ່ສອງເທື່ອ ເທື່ອໜຶ່ງໄປຕິດຢູ່ຫົວຫີນ ເທື່ອໜຶ່ງຫັ້ນຕິດຢູ່ຍະໂສ ແຕ່ວ່າບໍ່ແມ່ນ ເຂົາບໍ່ຈັກ. ທີນີ້ກໍເລີຍວ່າ ໂອເຄ ຄັນເປັນແບບນີ້ຫັ້ນນະ ຂໍ້ມູນລະອຽດຫັ້ນນະ ຄືຊິເປັນຄົນຕິດຕໍ່ມາຈັ່ງຊີ້ນະ ຄືຊິເຫັນ ກໍເລີຍເອົາລົງທາງເພຈ ແລ້ວກໍເອົາລົງທາງຢູທູບນຳ ແຕ່ວ່າທາງເພຈໜ້າຈະເຫັນໄວກວ່າ ເພາະວ່າເພຈນີ້ຊິເຂົ້າເຖິງງ່າຍກວ່າເດ້. ໂດຍ ຄົນທີ່ຕິດຕາມຫຼາຍກວ່າ. ແມ່ນ ເພາະວ່າປົກກະຕິຫັ້ນຈະເອົາແຕ່ຄລິບຕາມຫາຍາດລົງແຕ່ກ່ອນ. ມັນກໍຕ່າງກັບທີ່ບ້ານຍໍ້ ແລ້ວບ້ານຍໍ້ ມີບ້ານຍໍ້ ບ້ານທາງນີ້ກັບບ້ານຕາທອງ ບ້ານເກົ່າຂອງນ້ອຍຂ້າແມ່ເດ້ ມັນຮ່ວມທົ່ງດຽວກັນ. ອໍ ບ້ານນະ ໄປແລ້ວ ກອງຂ້ານ້ອຍຂ້າແມ່ຫາໄປມາແລ້ວ. ມັນກໍຕໍ່ກັນແລ້ວ ຫຍັບມາ ຄັນມາເຕັມປະຕູກໍຫຍັບມາອີກ ຈາກບ້ານກອງຂ້ານ້ອຍຂ້າແມ່ ບ້ານຕາທອງກໍ ອໍ ມາກໍຮອດແລ້ວ ທາງແວ່ ຮ້ອຍ ທາງແວ່ເຂົ້າ. ເຄີຍໄປຢູ່ ຕາທອງລະ. ເພາະວ່າຂ້ອຍເຄີຍເປັນກະເປົາລົດເດ້ ກະເປົາລົດອຸບົນຍະໂສ ມາ 2 ປີເປັນກະເປົາລົດຢູ່ນະ. ເປັນກະເປົາລົດຢູ່ຫັ້ນ ອໍ ຮູ້ຈັກເບິດທຸກບ້ານແຫຼະ ແຖວເຂດແຖວນັ້ນ ແຕ່ຍະໂສຮອດ. ດີໃຈ ບ້ານເລກ ດີໃຈ ດີໃຈວ່າອ້າຍຈຳອີກເດ້. ແມ່ນ ເພິ່ນຈຳໄດ້. ຍັງຊິກັບມາຫາມາຢາມຢູ່ ຫາກມື້ໃດມີເງິນມາລະກິນ. ໄປ ເດີນມາເບິ່ງ. ຢູ່ຄົນລະ ເອີ້ນວ່າຈັງຫວັດບໍ່ຄະ? ແມ່ນ ໜູຢູ່ແຖວມຸກດາຫານນີ້ ເພິ່ນຊິຢູ່ພຸ້ນທາງທ່າແຂກ ທາງນະຄອນພະນົມ. ນະຄອນພະນົມ. ແມ່ນ ຈະຢູ່ຄົນລະເຂດກັນ. ເຂົາບໍ່ຖາມ. ແມ່ນ ເພິ່ນ ຂ້າມມຸກດາຫານກໍມີລູກສາວຄົນໜຶ່ງຢູ່ຫັ້ນ ກໍໂທບອກລູກສາວຄົນໜຶ່ງກໍມີເຮືອນຢູ່ກອງບັນຊາການທະຫານແຂວງສະຫວັນນະເຂດ ລູກສາວ ໂອ້ ຜູ້ຮຽນສິ່ງແວດລ້ອມຄືລູກນັ້ນແຫຼະ ເພິ່ນຮຽນສິ່ງແວດລ້ອມເດ້ ມາຂໍ ແມ່ເລື່ອງ ລາວບໍ່ຄ່ອຍເວົ້າ ລາວບໍ່ຄ່ອຍເວົ້າແຫຼະ. ໂດຍ ເພິ່ນບໍ່ໃຫ້ເວົ້າ. ອັນນີ້ໃນນ້ອງເຂີຍບໍ່ນີ້? ນ້ອງເຂີຍບໍ່ຜູ້ນີ້? ສະບາຍດີ ສະຫວັດດີຄ່ະ. ໂອ້ ເຂີຍ ໄດ້ຍິນແມ່ໃຫຍ່ເວົ້າ ເລົ່າສູ່ຟັງຢູ່ ເຂີຍ ເຂີຍຜູ້ນີ້. ລາວເປັນຄົນ ອໍ ເປັນນຳ ຄືສຽງກະຕຸກກະຕັກ ຄືບໍ່ຊັດເຈນປານໃດເນາະ. ອໍ ທາງພຸ້ນເນາະ. ສ້າງເຮືອນໃໝ່ເນາະ ເປັນຮ້ານຂາຍເຄື່ອງນີ້ເນາະນີ້. ຄ້າຂາຍ ສ້າງຮ້ານຂາຍເຄື່ອງຢູ່ທາງສີ່ແຍກ ມັນຄັກກະເດ້ນີ້. ຍັງເປັນທາງສີ່ແຍກຢູ່ບໍ່ ເຮືອນເຮົານັ້ນ? ນະ ຍັງຢູ່ໃນທາງສີ່ແຍກເລີຍເນາະ ທາງສີ່ແຍກເກົ່າແຫຼະເນາະ. ສີ່ແຍກໜ້າ ສີ່ແຍກໜ້າວັດເກົ່າ ກາຍວັດໄປຄືເກົ່າຫັ້ນນະຫວາ. ແມ່ນ ຮອດ ຈະຮອດບ້ານ ຮອດບ້ານ. ພໍ່ໃຫຍ່ຈິງນີ້ເປັນໃດ ຢູ່ບ້ານເຮືອນນະ? ບໍ່ດັງເນາະ ພໍ່ໃຫຍ່ຈິງຢູ່ບ້ານເຮືອນນັ້ນເດ. ພໍ່ໃຫຍ່ຈິງກະຢູ່ຟາກກັນໄປສາມສີ່ຫຼັງນີ້ລະ. ນະ ເພິ່ນຍ້າຍເຮືອນອອກໄປລະ. ໂດຍ ເພິ່ນຍັງ ເພິ່ນຍັງຢູ່ບໍ່? ໂດຍ ໜູຊິຂໍອະນຸຍາດປິດກ່ອນເດີ ມີແຕ່ວ່າແມ່ກັບເພິ່ນລົມກັນໂລດ ແລ້ວກໍຂໍ້ມູນໃນນີ້ສາມາດແອັດໝູ່ກັນໃນນັ້ນໄດ້ ຢູ່ໃນກຸ່ມນີ້ຈະມີໃຫ້ລູກສາວເຮັດໃຫ້ກໍໄດ້. ໂດຍ ດຽວຂໍອະນຸຍາດປິດກ່ອນ ກະຂໍອະນຸຍາດບັນທຶກເປັນຄລິບເນາະ ເພື່ອເຮັດເປັນຄລິບໃຫ້ຄົນເບິ່ງຫັ້ນນະ. ໂດຍ ຂອບໃຈຫຼາຍເດີລູກສິດ. ບໍ່ເປັນຫຍັງ ໂດຍ ດີໃຈນຳເດີ. ໂດຍ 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 ຂອບຄຸນຫຼາຍ ໆ. ຄ່ະ ບໍ່ເປັນຫຍັງ ດີໃຈ ດີໃຈນຳເພິ່ນຄືກັນ. ດີໃຈຫຼາຍ ດີໃຈຫຼາຍ. ໂດຍ ໂດຍ ຕິດຕາມລູກຢູ່. ອໍ ໂດຍ ຂອບຄຸນ ຂອບໃຈຫຼາຍ. ກໍເບິ່ງ ຕິດຕາມຢູ່ ກໍໄດ້ໂທມາຕິດຕາມມັນ ໂຕໄປສຸລິນ. ອໍ ໄປຫຼາຍຢູ່ ໄປຫຼາຍບ່ອນ ຍະໂສກໍໄປ ກອມຂະນ້ອຍນັ້ນກໍໄປມາແລ້ວ. ໂດຍ ສຸລິນພໍ່ກໍເຄີຍໄປຢູ່ຫັ້ນ 3 ເດືອນ. ອໍ ທີ່ເມືອງນະ. ອໍ ໄປທຳງານລຸງ ມີລຸງຜູ້ໜຶ່ງຢູ່ສຸລິນນະ. ມາ ມາ ສຸລິນນະ. ໂດຍ ຈ້າ ຈ້າ ໂດຍ ຄຸຍກັນຕໍ່ເລີຍ. ໂດຍ ຂໍອະນຸຍາດປິດກ່ອນ. ໂດຍ ຮຽບຮ້ອຍພີ່ນ້ອງ ຖືວ່າເຈີໄວເນາະ ສຳລັບເຄສນີ້ ເພາະວ່າຂໍ້ມູນຄົບຖ້ວນລະອຽດແລ້ວເດ້ພີ່ນ້ອງ. ແລ້ວກະທີ່ເພິ່ນເຫັນນີ້ແມ່ນເອົາລົງທາງແຟນເພຈນຳ ກະດີໃຈນຳພໍ່ລຳ ແລ້ວກະດີໃຈນຳຍາດທາງຝັ່ງໄທ ກໍຄືແມ່ອານຸງ ເຊິ່ງເພິ່ນວ່າລູກສາວຫັ້ນເອົາຄລິບໃຫ້ເບິ່ງ ລູກສາວຫັ້ນແບບວ່າມີຄົນອື່ນແຊຄລິບມາໃຫ້ຄົນຂ້າງບ້ານ ແລະຄົນຂ້າງບ້ານນະກະເອົາຄລິບມາໃຫ້ລູກສາວເພິ່ນເບິ່ງ ແລະເພິ່ນກໍເອົາໃຫ້ແມ່ເບິ່ງນີ້ແຫຼະພີ່ນ້ອງ. ແລະເພິ່ນກໍຕິດຕໍ່ມາ ກໍຖືວ່າຍາດພີ່ນ້ອງເພິ່ນກໍຍັງຄິດຮອດຄິດເຖິງກັນຢູ່ ຄືທາງພີ່ນ້ອງຝັ່ງໄທນີ້ເພິ່ນກໍເຄີຍມາຫວ່າງເດືອນ 5 ຫຼືວ່າພຶດສະພາເນາະ ມາຕາມຫາ ແຕ່ກໍບໍ່ໄດ້ພໍ້ກັນ ແລ້ວກໍບໍ່ໄດ້ມີຂໍ້ມູນຕິດຕໍ່ກັນໄວ້ຫັ້ນນະພີ່ນ້ອງ. ຂຽນເບີໄວ້ ແຕ່ບໍ່ຮູ້ວ່າເປັນຫຍັງຄືຂາດການຕິດຕໍ່ ຫຼືອາດຈະແບບມັນລົບມັນຫຍັງບໍ ຫຼືວ່າໂທບໍ່ໄດ້ບໍ ຫຼືວ່າຈັ່ງໃດກໍບໍ່ຮູ້. ແຕ່ວ່າມາຮອດຕອນນີ້ກໍຖືວ່າພີ່ນ້ອງທາງຝັ່ງໄທ ແລ້ວກໍຝັ່ງລາວໄດ້ເຈີກັນແລ້ວພີ່ນ້ອງ. ເປັນອີກໜຶ່ງເຄສເນາະ ທີ່ວ່າມີສາຍສຳພັນໄທລາວ ຄືທີ່ເວົ້າຫັ້ນແຫຼະ ລາວໄທພີ່ນ້ອງກັນ. ບາງທີພີ່ນ້ອງລູກຫຼານຢູ່ຝັ່ງລາວ ບາງທີກໍພີ່ນ້ອງລູກຫຼານຢູ່ຝັ່ງນັ້ນ ຖືວ່າສອງຝັ່ງນີ້ກະສາຍເລືອດຮ່ວມກັນເນາະພີ່ນ້ອງ. ຮັກແພງກັນໄວ້ ໄທລາວໄປມາຫາສູ່ເນາະພີ່ນ້ອງ. ກະສຳລັບຄລິບນີ້ ຖ້າພີ່ນ້ອງຄິດວ່າດີ ມີປະໂຫຍດ ມີສາລະ ກໍສາມາດແຊບອກຕໍ່ ຫຼືວ່າກົດໄລກົດແຊເປັນກຳລັງໃຈໃຫ້ທິບກັບທີມງານເຮັດຄລິບໃໝ່ຕໍ່ໆໄປ. ເຈີກັນໃໝ່ໃນຄລິບໜ້າພີ່ນ້ອງ. ສຳລັບຕອນນີ້ຂໍຕົວລາໄປກ່ອນ. ສະບາຍດີ.